ຄິດອອນລາຍເປັນແອັບພລິເຄຊັນການຈັດການໂຮງຮຽນອະນຸບານ, ແອັບເຊື່ອມຕໍ່ຄອບຄົວ ແລະ ໂຮງຮຽນເທິງອິນເຕີເນັດ. ເປັນຊ່ອງທາງການຕິດຕໍ່ພົວພັນລະຫວ່າງໂຮງຮຽນ ແລະ ຄູອາຈານ, ຜູ້ປົກຄອງ, ເປັນເຄື່ອງມືເພື່ອໃຫ້ຜູ້ປົກຄອງເປັນເຈົ້າການມີສ່ວນຮ່ວມໃນໄລຍະການຮຽນຂອງລູກ ແລະ ຊ່ວຍສະໜັບສະໜູນການຈັດການຂອງໂຮງຮຽນ. ຄິດອອນລາຍຊ່ວຍໃຫ້ຄູອາຈານສະດວກສະບາຍຕໍ່ການນຳຂໍ້ມູນຂອງເດັກສົ່ງຕໍ່ຜູ້ປົກຄອງກ່ຽວກັບການຮຽນ, ການຫຼິ້ນ, ການກິນ, ງ່າຍຕໍ່ການຈັດການກິດຈະກຳຄວາມດຸໝັ່ນພາກຮຽນ, ໃຫ້ຄຳຄິດເຫັນ, ສົ່ງແຈ້ງການໃຫ້ຜູ້ປົກຄອງ, ເຊື່ອມຕໍ່ລະຫວ່າງໂຮງຮຽນ ແລະ ຜູ້ປົກຄອງໃຫ້ຫຼາຍກ່ອນເກົ່າ. ເພື່ອດາວໂຫຼດແອັບຄິດອອນລາຍ Teacher, ຄູກະລຸນາເຂົ້າໄປທີ່ App Store ຫຼື Google Play, ຄົ້ນຫາຄຳວ່າ ຄິດອອນລາຍ Teacher. ຫຼັງຈາກນັ້ນດາວໂຫຼດແອັບລົງເຄື່ອງ. ຫຼັງຈາກດາວໂຫຼດແອັບລົງເຄື່ອງສຳເລັດ, ຄູກະລຸນາເຂົ້າສູ່ລະບົບດ້ວຍຊື່ຜູ້ໃຊ້ ແລະ ລະຫັດທີ່ໂຮງຮຽນເປັນຜູ້ອອກໃຫ້. ຫຼັງຈາກເຂົ້າສູ່ລະບົບສຳເລັດແລ້ວ, ຄູຈະເຫັນໜ້າຫຼັກ, ລະບົບຈະເດັ້ງຂຶ້ນຍິນດີຕ້ອນຮັບຄູກັບເຂົ້າໂຮງຮຽນ. ແຈຂ້າງເທິງເບື້ອງຊ້າຍຂອງໜ້າຈໍຈະສະແດງຮູບອາວະຕາ ແລະ ຄຳອວຍພອນ ຂໍໃຫ້ມີຄວາມສຸກໃນມື້ເຮັດວຽກ. ໃນນີ້ຄູຈະເຫັນຊື່ຫ້ອງຮຽນທີ່ກຳລັງສອນ, ລາຍການ, ອັລບັມຮູບພາບ, ວຽກປະຈຳວັນ ແລະ ບົດຄວາມ, ບ່ອນທີ່ຄູສາມາດໂພສບົດເລື່ອງ, ເພງ ຫຼື ແຈ້ງການເພື່ອສົ່ງໃຫ້ຜູ້ປົກຄອງ ແລະ ນັກຮຽນ. ຢູ່ລຸ່ມສຸດແມ່ນແຖບເຄື່ອງມື, ຄູສາມາດເລືອກປ່ຽນລະຫວ່າງໜ້າຈໍໜ້າຫຼັກ, ການຄຸ້ມຄອງໃບຕ່າງໆ, ແຈ້ງເຕືອນ ແລະ ເມນູ. ເພື່ອເລີ່ມຫັດເຮັດວຽກກັບຄິດອອນລາຍ, ຄູກະລຸນາເຂົ້າໄປທີ່ການຄຸ້ມຄອງໃບຕ່າງໆ. ໃນນີ້ ລະບົບຈະຮວບຮວມໃບຕ່າງໆ ເຊັ່ນ ໃບສັ່ງຢາ, ໃບລາພັກ, ຂໍ້ຄວາມ, ຂໍ້ຄວາມຂອບໃຈ ແລະ ໃບຮັບສົ່ງ. ເພື່ອເບິ່ງໃບສັ່ງຢາໃຫ້ເດັກ, ຄູກະລຸນາກົດເຂົ້າໄປທີ່ໃບສັ່ງຢາ ເພື່ອເບິ່ງວ່າມື້ນີ້ຫ້ອງຂອງຕົນມີເດັກຈັກຄົນທີ່ຕ້ອງກິນຢາ ແລະ ອາການຂອງເດັກ. ຄູສາມາດເບິ່ງຂໍ້ມູນໃບສັ່ງຢາຢ່າງຄົບຖ້ວນ ເຊັ່ນ ຊື່ພະຍາດ, ຊື່ຢາ, ປະລິມານການໃຊ້ຢາ ແລະ ເວລາກິນ ໂດຍການກົດເຂົ້າໄປທີ່ໃບສັ່ງຢາຂອງເດັກ. ຫຼັງຈາກໃຫ້ເດັກກິນຢາແລ້ວ, ຄູສາມາດຕອບກັບໂດຍການຕິກໃສ່ຢືນຢັນ ແລະ ໃສ່ເນື້ອໃນໝາຍເຫດເພື່ອໃຫ້ຜູ້ ກັບຄິດອອນລາຍ, ຜູ້ປົກຄອງຈະສະດວກສະບາຍຕໍ່ການສົ່ງໃບລາພັກຈາກຄອບຄົວຫາຄູອາຈານ ແລະ ໂຮງຮຽນ. ຄູຈະສາມາດເຫັນໃບລາພັກ ແລະ ເນື້ອໃນຂອງນັກຮຽນ ເຊັ່ນ ເຫດຜົນພັກຮຽນ, ເວລາສົ່ງຕອນໃດ, ພັກມື້ໃດ ແລະ ສົ່ງຈາກໃຜໄດ້ຢ່າງງ່າຍດາຍ. ເວລາຜູ້ປົກຄອງສົ່ງໃບລາພັກຫາຄູ, ຄູພຽງແຕ່ກົດໄປທີ່ປຸ່ມຢືນຢັນ. ລະບົບຈະສົ່ງຕໍ່ແຈ້ງເຕືອນຫາຜູ້ປົກຄອງອັດຕະໂນມັດວ່າ ໃບລາພັກຂອງລູກໄດ້ຮັບແລ້ວ ແລະ ໄດ້ສົ່ງໄປຫາພາກສ່ວນທີ່ກ່ຽວຂ້ອງດຳເນີນການ. ເມື່ອຄູຢືນຢັນ ຄືກັນກັບພາກສ່ວນໃບສັ່ງຢາ ແລະ ໃບລາພັກ, ໃນພາກສ່ວນຂໍ້ຄວາມ, ຄູສາມາດຮັບຂໍ້ຄວາມທີ່ຄວນເອົາໃຈໃສ່ທີ່ຜູ້ປົກຄອງສົ່ງຫາຄູອາຈານ. ຄູຈະເຫັນເນື້ອໃນຂອງຂໍ້ຄວາມໄດ້ຢ່າງງ່າຍດາຍ, ສົ່ງຈາກໃຜ, ເວລາໃດ ແລະ ສາມາດຕອບກັບຜູ້ປົກຄອງໃນນີ້. ຄູກົດໄປທີ່ປຸ່ມຢືນຢັນ, ຈາກນັ້ນກົດຕົກລົງ. ລະບົບຈະສົ່ງແຈ້ງເຕືອນອັດຕະໂນມັດຫາຜູ້ປົກຄອງວ່າຂໍ້ຄວາມຂອງລູກໄດ້ຮັບການຢືນຢັນແລ້ວ ແລະ ເພື່ອເບິ່ງຂໍ້ຄວາມຂອບໃຈ, ຄູກະລຸນາກົດໄປທີ່ໜ້າຂໍ້ຄວາມຂອບໃຈ. ໃນນີ້, ຄູສາມາດຕອບກັບຜູ້ປົກຄອງໂດຍການຄອມເມັນ. ພິເສດ, ຄິດອອນລາຍຍັງຊ່ວຍໂຮງຮຽນ ແລະ ຜູ້ປົກຄອງໃນວຽກກວດກາໃບຮັບສົ່ງເດັກ. ຜູ້ປົກຄອງຈະສະດວກຕໍ່ການສົ່ງໃບຮັບສົ່ງຫາຄູອາຈານ ແລະ ໂຮງຮຽນ. ຕ້ອງການກວດເບິ່ງຢ່າງລະອຽດໃບຮັບສົ່ງ, ຄູພຽງແຕ່ກົດໄປທີ່ໃບຮັບສົ່ງຂອງເດັກ. ໃນນີ້, ລະບົບຈະສະແດງຄົບຖ້ວນຂໍ້ມູນເຊັ່ນ ຊື່ນາມສະກຸນຜູ້ຮັບສົ່ງ, ເບີໂທລະສັບ ແລະ ຮູບພາບຕິດຂັດ. ຄືກັນກັບພາກສ່ວນໜ້ານີ້, ຄູພຽງແຕ່ກົດໄປທີ່ປຸ່ມຢືນຢັນ ເພື່ອໃຫ້ລະບົບສົ່ງແຈ້ງເຕືອນຫາຜູ້ປົກຄອງວ່າ ໃບຮັບສົ່ງຂອງລູກໄດ້ຮັບການຢືນຢັນແລ້ວ. ວຽກນຳໃຊ້ໃບຮັບສົ່ງຈະຊ່ວຍໃຫ້ທາງໂຮງຮຽນ ແລະ ຄູອາຈານສົ່ງເດັກໃຫ້ຖືກຄົນທີ່ລະບຸໃຫ້ມາຮັບ. ເພື່ອເພີ່ມການຕິດຕໍ່ພົວພັນກັບຜູ້ປົກຄອງ, ຄິດອອນລາຍຍັງມີພາກສ່ວນສົ່ງຂໍ້ຄວາມຫານັກຮຽນ, ຊ່ວຍໃຫ້ຄູສາມາດສົ່ງຂໍ້ຄວາມຫານັກຮຽນສ່ວນໂຕ ຫຼື ເປັນກຸ່ມນັກຮຽນໃນຫ້ອງຂອງຕົນ ໂດຍການກົດໄປທີ່ສ້າງຂໍ້ຄວາມໃໝ່. ເລືອກນັກຮຽນທີ່ຕ້ອງການສົ່ງ. ຫຼັງຈາກນັ້ນໃສ່ເນື້ອໃນ ແລະ ສາມາດຕິດຂັດໄດ້ຫ້າລິງ, ຫ້າໄຟລ໌, ຮູບພາບ, PDF, Word, Excel ຫຼື MP3. ສຸດທ້າຍ, ຄູພຽງແຕ່ກົດໄປທີ່ປຸ່ມສົ່ງຢູ່ຂ້າງເທິງເບື້ອງຂວາຂອງໜ້າຈໍ ເພື່ອສົ່ງຂໍ້ຄວາມຫາຜູ້ປົກຄອງຂອງນັກຮຽນ. ຫຼັງຈາກກວດກາເບິ່ງພາກສ່ວນຄຸ້ມຄອງໃບຕ່າງໆແລ້ວ, ຄູກະລຸນາກັບໄປທີ່ໜ້າຫຼັກ, ເຂົ້າໄປທີ່ວຽກປະຈຳວັນ, ເລືອກກວດກາຈຳນວນຄົນ. ເພື່ອເລີ່ມກວດກາຈຳນວນຄົນໃຫ້ເດັກ, ໃນນີ້ລະບົບຈະສະແດງຄົບຖ້ວນລາຍຊື່, ລະບົບຈະຕັ້ງຄ່າເລີ່ມຕົ້ນເປັນມາໂຮງຮຽນ, ນັກຮຽນທີ່ມີໃບລາພັກ, ລະບົບຈະລິງອັດຕະໂນມັດໄປຫາພາກສ່ວນພາກຮຽນໄດ້ຮັບອະນຸຍາດ. ຄູພຽງແຕ່ເອົາໃຈໃສ່ຜູ້ທີ່ຂາດຮຽນບໍ່ໄດ້ຮັບອະນຸຍາດເພື່ອປ່ຽນ. ຫຼັງຈາກກວດກາເບິ່ງສະພາບການມາໂຮງຮຽນ ແລະ ຂາດຮຽນຂອງເດັກແລ້ວ, ຄູກົດໄປທີ່ອັບເດດ ຢູ່ລຸ່ມຂ້າງຂວາຂອງໜ້າຈໍ ເພື່ອບັນທຶກຜົນການກວດກາຈຳນວນຄົນຂອງນັກຮຽນ. ລະບົບຈະອະນຸຍາດໃຫ້ອັບເດດຫຼາຍຄັ້ງໃນໜຶ່ງ. ຫຼັງຈາກກວດກາຈຳນວນຄົນແລ້ວ, ຄູກະລຸນາໄປທີ່ໜ້າສຶກສາ, ກິນ, ນອນ, ຫ້ອງນ້ຳ ເພື່ອໃຫ້ຄຳເຫັນເດັກ. ໃນພາກສ່ວນສຶກສາ, ລະບົບຈະສະແດງຂໍ້ມູນຄົບຖ້ວນກ່ຽວກັບຕາຕະລາງຮຽນ, ລາຍຊື່ນັກຮຽນທຸກຄົນທີ່ມາຮຽນໃນມື້ນັ້ນ. ໃນນີ້, ຄູສາມາດໃຫ້ຄຳຄິດເຫັນແຕ່ລະຄົນ ຫຼື ໃສ່ຄຳຄິດເຫັນໄວ້ຢູ່ລຸ່ມຂ້າງຂວາຂອງໜ້າຈໍ ເພື່ອໃຫ້ຄຳຄິດເຫັນສຳລັບເດັກທີ່ມີຄຳຄິດເຫັນຄືກັນ. ຜູ້ປົກຄອງຈະສາມາດເບິ່ງໄດ້ພຽງຄຳຄິດເຫັນຂອງລູກຕົນເອງ, ຈະບໍ່ສາມາດເບິ່ງຄຳຄິດເຫັນຂອງເດັກຜູ້ອື່ນໄດ້. ຫຼັງຈາກໃສ່ເນື້ອໃນຄຳຄິດເຫັນແລ້ວ, ຄູພຽງແຕ່ກົດໄປທີ່ປຸ່ມອັບເດດຢູ່ລຸ່ມຂ້າງຂວາຂອງໜ້າຈໍ. ລະບົບຈະອັດຕະໂນມັດສົ່ງແຈ້ງເຕືອນໃຫ້ຜູ້ປົກຄອງວ່າລູກມີຄຳຄິດເຫັນໃໝ່. ຄືກັນກັບພາກສ່ວນສຶກສາ, ໃນພາກສ່ວນການກິນ, ລະບົບຈະສະແດງຂໍ້ມູນຄົບຖ້ວນເມນູອາຫານທີ່ໂຮງຮຽນມີໃນມື້ນັ້ນ, ພ້ອມກັບລາຍຊື່ນັກຮຽນທີ່ມາຮຽນ. ໃນນີ້, ຄູສາມາດໃຫ້ຄຳຄິດເຫັນເດັກແຕ່ລະຄົນ ຫຼື ເດັກທີ່ມີຄຳເຫັນແບບດຽວກັນ, ຄືກັນກັບພາກສ່ວນທີ່ສຶກສາ, ໂດຍການໃຫ້ຄຳຄິດເຫັນຢູ່ກ້ອງຊື່ຂອງເດັກແຕ່ລະຄົນ ຫຼື ກົດໄປທີ່ຄຳຄິດເຫັນໄວ້. ກັບຄິດອອນລາຍ, ຄູສາມາດອັບເດດເວລານອນຂອງເດັກສົ່ງໃຫ້ຜູ້ປົກຄອງຢ່າງງ່າຍດາຍ ໂດຍການປ່ຽນແປງເວລານອນຢູ່ລຸ່ມຊື່ຂອງແຕ່ລະຄົນ. ຫຼັງຈາກນັ້ນ, ຄູພຽງແຕ່ກົດປຸ່ມອັບເດດເພື່ອອັບເດດຂໍ້ມູນ. ເອົາໃຈໃສ່ ກ່ຽວກັບກິດຈະກຳການນອນ, ຕ້ອງຖ້າໃຫ້ຮອດໂມງ, ຄູຈຶ່ງຈະສາມາດໃຫ້ຄຳຄິດເຫັນການນອນຂອງນັກຮຽນໄດ້, ເພື່ອຫຼີກລ່ຽງກໍລະນີທີ່ເດັກຍັງບໍ່ທັນນອນ, ແຕ່ຄູໄດ້ໃຫ້ຄຳຄິດເຫັນໄປແລ້ວ. ນອກຈາກນີ້, ຄິດອອນລາຍຍັງຊ່ວຍໃຫ້ຄູສາມາດອັບເດດຈຳນວນຄັ້ງການເຂົ້າຫ້ອງນ້ຳຂອງເດັກ ໂດຍການກົດໄປທີ່ຫ້ອງນ້ຳ. ໃນນີ້, ລະບົບຈະສະແດງຈຳນວນຄັ້ງການເຂົ້າຫ້ອງນ້ຳຂອງເດັກ. ຖ້າຄູຕ້ອງການປ່ຽນ, ພຽງແຕ່ກົດໄປທີ່ເຄື່ອງໝາຍບວກ ຫຼື ລົບ ຂ້າງຂວາຂອງແຕ່ລະຄົນ. ກົດອັບເດດເພື່ອສົ່ງຂໍ້ມູນໃຫ້ຜູ້ປົກຄອງ. ພາກສ່ວນໝາຍເຫດຈະຊ່ວຍໃຫ້ຄູຂຽນຂໍ້ມູນພິເສດຂອງເດັກໄດ້. ກັບຄິດອອນລາຍ, ຄູຈະມີສອງວິທີເພື່ອປະຕິບັດວຽກປະຈຳວັນ. ໜຶ່ງ, ກວດກາຈຳນວນຄົນມາ ແລະ ໃຫ້ຄຳຄິດເຫັນຢ່າງລະອຽດໃນແຕ່ລະພາກສ່ວນ, ສຶກສາ, ກິນ, ນອນ ແລະ ການເຂົ້າຫ້ອງນ້ຳ, ຄືທີ່ໄດ້ເວົ້າຜ່ານມາ. ສອງ, ກວດກາຈຳນວນຄົນ ແລະ ໃຫ້ຄຳຄິດເຫັນເດັກຢູ່ຄຳເຫັນປະຈຳວັນ. ກັບພາກສ່ວນຄຳຄິດເຫັນປະຈຳວັນ, ຄູສາມາດກົດໃຫ້ຄຳຄິດເຫັນແຕ່ລະຄົນ ຫຼື ໃສ່ຄຳເຫັນໄວ້ ແລະ ເລືອກບັດເດັກດີເພື່ອໃຫ້ຄຳເຫັນເດັກ. ຫຼັງຈາກນັ້ນກົດອັບເດດເພື່ອບັນທຶກ. ໃນພາກສ່ວນຄຳຄິດເຫັນທ້າຍອາທິດ, ຄູຕ້ອງໃຫ້ຄຳຄິດເຫັນຢ່າງລະອຽດແຕ່ລະຄົນ. ໃນນີ້ຈະບໍ່ສາມາດໃຫ້ຄຳຄິດເຫັນໄວໄດ້ ແລະ ບໍ່ມີບັດເດັກດີ. ແຕ່ວ່າຄູສາມາດຕິດຄັດຮູບພາບອັນໂດດເດັ່ນໃນອາທິດຜ່ານມາ ເພື່ອສົ່ງໃຫ້ຜູ້ປົກຄອງ. ຫຼັງຈາກໃສ່ເນື້ອໃນ ແລະ ຕິດຄັດຮູບພາບແລ້ວ, ຄູພຽງແຕ່ກົດໄປທີ່ປຸ່ມສ້າງເພື່ອບັນທຶກຂໍ້ມູນ. ລະບົບຈະສົ່ງແຈ້ງເຕືອນໃຫ້ຜູ້ປົກຄອງໃນທ້າຍອາທິດ. ພາກສ່ວນອັລບັມຮູບພາບ, ຄູສາມາດໂພສຫຼາຍສຸດ 50 ຮູບ ແລະ ວິດີໂອຕໍ່ໜຶ່ງອັລບັມ. ແຕ່ລະອັລບັມສາມາດເລືອກໄດ້ສາມຫາຫ້າວິດີໂອ ແລ້ວແຕ່ການອອກແບບຂອງໂຮງຮຽນ. ຊື່ອັລບັມແມ່ນຈຳເປັນຕ້ອງໃສ່. ສຳລັບຄຳອະທິບາຍແມ່ນຈະໃສ່ຫຼືບໍ່ໃສ່ກໍໄດ້ ແລະ ຫຼັງຈາກນັ້ນໃຫ້ກົດສ້າງອັລບັມໃໝ່. ໃນທຸກມື້ເມື່ອຮອດໂຮງຮຽນ, ເດັກຈະມີກິດຈະກຳຫຼາກຫຼາຍຮ່ວມກັບຄູ ແລະ ໝູ່ເພື່ອນ. ເມື່ອນຳໃຊ້ຄິດອອນລາຍ, ຄູອາຈານ ແລະ ໂຮງຮຽນຍັງສາມາດສົ່ງອັລບັມຮູບພາບ ແລະ ບົດຄວາມຫາຜູ້ປົກຄອງ ໂດຍການກົດໄປທີ່ຄລິກທີ່ນີ້ເພື່ອສ້າງອັລບັມ ຫຼື ບົດຄວາມ ຫຼື ກົດໄປທີ່ຈ້ຳສາມເມັດຢູ່ຂ້າງອັລບັມຮູບພາບ. ໃນພາກສ່ວນການສ້າງບົດຄວາມ, ຄູສາມາດໂພສກັບກອນເພງ, ຕິດຄັດລິງຢູທູບ ແລະ ສາມາດເລືອກໄດ້ໜຶ່ງຮູບພາບຕົວຢ່າງ ເພື່ອສ້າງໜ້າປົກແຈ້ງເຕືອນຫາຜູ້ປົກຄອງ. ຄືກັນກັບແອັບອື່ນໆ, ຄິດອອນລາຍກໍມີພາກສ່ວນການແຈ້ງເຕືອນຢູ່ແຖບເມນູຢູ່ລຸ່ມສຸດຂອງໜ້າຈໍ ເພື່ອແຈ້ງເຕືອນໃຫ້ຄູ. ແຈ້ງເຕືອນທີ່ຍັງບໍ່ທັນອ່ານຈະເປັນສີເທົາ ແລະ ແຈ້ງເຕືອນທີ່ອ່ານແລ້ວຈະເປັນສີຂາວ ແລະ ຖັດໄປຈະແມ່ນເມນູ. ເພື່ອໃຫ້ຄູອາຈານສາມາດຈັດການບັນຊີ ປະກອບມີບັນຊີລາຍຊື່ຫ້ອງຮຽນ, ການສຳຫຼວດ, ການປະເມີນແຕ່ລະໄລຍະ ແລະ ຄຳເຫັນກ່ຽວກັບແອັບ. ໃນນີ້ຄູສາມາດປ່ຽນລະຫັດຜ່ານ ແລະ ຕັ້ງຄ່າບັນຊີຂອງຕົນໂດຍການກົດໄປທີ່ຮູບບິກຢູ່ອາວະຕາ. ຂໍ້ມູນທີ່ປ່ຽນແປງຕ້ອງກົດບັນທຶກເພື່ອໃຫ້ລະບົບອັບເດດ. ໃນພາກສ່ວນແນະນຳ, ຄູສາມາດເບິ່ງຂໍ້ມູນກ່ຽວກັບແອັບຄິດອອນລາຍ, ຄູ່ມືການນຳ. ເມື່ອນຳໃຊ້ແອັບ, ຄູສາມາດຕອບກັບການສຳຫຼວດຂອງໂຮງຮຽນໂດຍການກົດໄປທີ່ສຳຫຼວດ. ຖ້າມີບົດສຳຫຼວດ, ຄູກະລຸນາກົດໄປທີ່ບົດສຳຫຼວດທີ່ຕ້ອງເຮັດ. ຫຼັງຈາກນັ້ນ, ຄູກະລຸນາກົດບັນທຶກເພື່ອສົ່ງເຮົາ. ເພື່ອປະເມີນແຕ່ລະໄລຍະໃຫ້ນັກຮຽນ, ຄູເຂົ້າໄປທີ່ການປະເມີນແຕ່ລະໄລຍະ. ລະບົບຈະສະແດງໃບປະເມີນທັງໝົດແຕ່ລະໄລຍະຂອງຫ້ອງ. ບົດປະເມີນໃໝ່ສຸດຈະສະແດງຂຶ້ນອັນທຳອິດ. ຄູຄລິກໄປທີ່ໃບປະເມີນ ແລະ ປະເມີນໃຫ້ເດັກແຕ່ລະຄົນ. ຫຼັງຈາກປະເມີນສຳເລັດແລ້ວ, ຄູຄລິກໄປທີ່ສົ່ງການປະເມີນ ເພື່ອສົ່ງໃຫ້ໂຮງຮຽນ. ພາກສ່ວນບໍລິຫານຂອງໂຮງຮຽນຈະ